ຂ່າວດ່ວນ ເກີດເຫດເພີງໄໝ້ອີກແລ້ວ, ງານນີ້ຢູ່ທີ່ແຂວງຈຳປາສັກ, ຄວາມເສຍຫາຍຈະຫຼາຍໜ້ອຍສ່ຳໃດ, ພວກເຮົາໄປຟັງພ້ອມໆກັນ. ກາບທັກທາຍສະບາຍດີ FC ທຸກໆທ່ານເນາະ, FC ທຸກໆຄົນ, ມາພົບມາພໍ້ກັບຂ້ອຍ ເຈ ເບົາລາວ ໃນຊ່ອງຄວາມເຊື່ອເນາະ. ມື້ນີ້ກໍເປັນເຫດການໜຶ່ງເນາະ ທີ່ເຮັດໃຫ້ພວກເຮົານີ້ອົກສັ່ນຂວັນເສຍ, ແຕ່ວ່າເຫດການບໍ່ໄດ້ເກີດໃນມື້ນີ້, ມັນເກີດຂຶ້ນໃນຄ່ຳຄືນທີ່ຜ່ານມາ, ນັ້ນກໍຄືຄ່ຳຄືນວັນທີ 11 ເນາະ, ເກີດຂຶ້ນຕອນເວລາ 11 ໂມງກາງຄືນຂອງວັນທີ 11. ມັນແປກບໍ່? ແປກຢູ່ບ່ອນໃດ? ວັນທີ 11 ເວລາ 11 ໂມງຕົງຂອງເດືອນ 3 ນີ້ ມີເກີດເຫດໄຟໄໝ້ເນາະ ຢູ່ທາງຈຳປາສັກ ທ່ານຜູ້ຊົມເນາະ. ໄໝ້ເຮືອນໜຶ່ງຫຼັງຢູ່ທີ່ບ້ານທາງແບງ ເມືອງຈຳປາສັກ, ໜ້າຈະເປັນບ້ານທາງແບງ ເຂດທາງແບງລະຫວ່າງ ຖ້າລຸກຈາກຊ່ອງເມັກມານະ ໄປຊື່ກໍເຂົ້າໃນນະຄອນປາກເຊ, ລ້ຽວຂວາມັນກໍຈະໄປຫາທີ່ວັດພູຈຳປາສັກ ຫຼືບໍ່ ເຂດນີ້ຫຼືບໍ່, ເຂົາເອີ້ນໝູ່ບ້ານທາງແບງເນາະ, ເມືອງຈຳປາສັກ ແຂວງຈຳປາສັກ. ອີງຕາມການລາຍງານຂອງປະຊາຊົນຜູ້ພົບເຫັນເຫດການ ໃຫ້ຮູ້ວ່າ ເຈົ້າຂອງເຮືອນສາມາດອອກຈາກເຮືອນໄດ້ທັນເວລາ, ສ່ວນສາເຫດແມ່ນຍັງຢູ່ໃນຂັ້ນຕອນສອບສວນ, ສອບສວນ, ສອບສວນ, ຜ່ານໄປ 2 ປີ 3 ປີ ຢູ່ໃນຂັ້ນຕອນສອບສວນເນາະ. ໄລຍະເລີ່ມວ່າຊັ້ນ ເຂົ້າສູ່ລະດູຮ້ອນແລ້ວ, ຂໍໃຫ້ທຸກຄົນລະມັດລະວັງ ແລະ ໂຕນີ້ກໍຄືພາບບັນຍາກາດ ດຽວຊິເອົາໃຫ້ພວກເຈົ້າເບິ່ງເດີ. ໂອ້ ຮ້າຍແຮງຫຼາຍ ເວົ້າຕາມຊື່ ພີ່ນ້ອງ. ຖ້າພວກເຈົ້າເຫັນພາບຕົວຈິງນະ ພວກເຈົ້າຕ້ອງຕົກອົກຕົກໃຈຄືຂ້ອຍແຫຼະ. ມັນບໍ່ແມ່ນເລື່ອງປົກກະຕິແລ້ວ ເພາະວ່າເຮັດທຸກຄລິບຂ້ອຍກໍສົງໄສ, ມັນບໍ່ແມ່ນເລື່ອງປົກກະຕິ. ແລະ ແຂວງທີ່ຖືກໄຟໄໝ້ຫຼາຍທີ່ສຸດເປັນແຂວງຈຳປາສັກກັບນະຄອນຫຼວງວຽງຈັນ. ເອົາລະ ແຂວງອື່ນກໍເກີດ, ແຕ່ວ່າມັນບໍ່ເກີດຖີ່ ແລະ ມັນບໍ່ເກີດຕະຫຼອດແບບນີ້. ແຂວງທີ່ໜັກໜ່ວງທີ່ສຸດຄືນະຄອນຫຼວງວຽງຈັນກັບຈຳປາສັກ, ແຕ່ວ່ານະຄອນຫຼວງວຽງຈັນນີ້ ຕັ້ງຊ່ວງເດືອນແລ້ວນີ້ໜັກເນາະ, ບໍ່ວ່າຈະໄຟໄໝ້ເຮືອນ, ບໍ່ວ່າຈະໄຟໄໝ້ຮ້ານ, ບໍ່ວ່າຈະໄຟໄໝ້ເສົາໄຟຟ້າ, ອຶກກະທຶກຄຶກໂຄມກັນ. ວິດເດືອນແລ້ວມາ ນະຄອນຫຼວງວຽງຈັນກໍຊຸດໂຊມໄປ ຕໍ່ໃສ່ທາງຈຳປາສັກ. ໂອ້ຍ ບໍ່ວ່າຈະຢູ່ເມືອງໂຂງ, ຢູ່ເກາະກາງດອນແມ່ນ້ຳຂອງ ກໍຍັງເກີດໄຟໄໝ້ ແລະ ທີ່ສຳຄັນຄັ້ງລ່າສຸດແມ່ນມື້ຄືນນີ້ ເວລາ 11 ໂມງຂອງວັນທີ 11 ເກີດຂຶ້ນຢູ່ໃນເມືອງຈຳປາສັກ ຢູ່ເຂດທາງແບງ. ເຫດເກີດແນວໃດພວກເຈົ້າຮູ້ບໍ່? ທັງໆທີ່ມື້ຄືນນີ້ຝົນຕົກຊຸ່ມຊ່ຳນະ, ເຮັດຈັ່ງໃດວ່າໄຟມັນໄໝ້ຂຶ້ນໄດ້? ຝົນຕົກທັງພື້ນຫຼັງຄາປຽກໝົດ, ແຕ່ວ່າເກີດໄຟໄໝ້ ມັນແປກບໍ່? ທັງໆທີ່ທຳມະດາແລ້ວ ຄັນໄຟກໍ່ໄໝ້ຂຶ້ນ ຝົນຕົກຂະໜາດນັ້ນ ມັນຕ້ອງດັບ ມັນຕ້ອງມອດໄປ. ແຕ່ເປັນຫຍັງໄຟບໍ່ດັບ ໄຟບໍ່ມອດ? ອັນນີ້ຄືຈຸດທີ່ເຮົາສັງເກດເນາະ, ໄປເບິ່ງພາບບັນຍາກາດຄວາມເປັນຈິງກ່ອນວ່າມັນມີຄວາມຮ້າຍແຮງຈັ່ງໃດເນາະ, ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ໄປເລີຍ. ໄຟໄໝ້ຢູ່ບ້ານຫຍັງ? ທາງແບງເນາະ. ໄຟໄໝ້ຢູ່ບ້ານທາງແບງ. ຢູ່ບ້ານທາງແບງ. ບ້ານທາງແບງ. ຢູ່ໜ້າວັດເລີຍນີ້. ຢູ່ໜ້າວັດເລີຍນີ້. ໂອ້ຍ ຝົນຕົກກໍຍັງໄໝ້ເລີຍ. ໄໝ້ຈັ່ງໃດເດ? ຢູ່ໜ້າວັດເລີຍນີ້ ວັດທາງແບງ. ຝົນຕົກຢູ່ເດ້ນີ້. ໄຟໄໝ້ບ້ານທາງແບງເດ້ ທີ່ໂຕນສາກ ເຮືອນສອງສາກ ທາງແບງ ເມືອງຈຳປາສັກ. ມາແຕ່ບຸນທາງໂຄກ ໂຕນສາກເດ້. ໄຟໄໝ້ບ້ານທາງແບງເດ້ ທີ່ໂຕນສາກ. ທຸກຄົນເຫັນຫຼືຍັງ? ເຮືອນຫຼັງນີ້ບໍ່ໄດ້ເປັນເຮືອນນ້ອຍໆໃດ໋. ເຮືອນຢູ່ເຂດທາງແບງ, ພວກເຈົ້າຈັບຈຸດບໍ່? ບໍ່ວ່າຈະທາງແບງໃດ ເສັ້ນທາງໃດ ເຊິ່ງເປັນເສັ້ນທາງຍຸດທະສາດ ເປັນເສັ້ນທາງຫຼວງນີ້ນະ, ຈຸດທີ່ມີຄົນເຕົ້າໂຮມຈະເປັນເຂດທາງແບງ. ລົດມັກມາຈອດຊື້ເຄື່ອງຊື້ຂອງ, ລົດມັກມາຈອດກິນເຂົ້າກິນນ້ຳ. ມັນມັກມີແນວນີ້ ແລະ ເຮືອນຫຼັງນີ້ນີ້ບໍ່ໄດ້ເປັນເຮືອນນ້ອຍໆ ເປັນເຮືອນຫຼັງໃຫຍ່ເນາະ. ເບິ່ງຮູບແບບເຮືອນແລ້ວອາດຈະເປັນເຮືອນຂອງຊາວຄ້າຊາວຂາຍ ຫຼັງບັກໃຫຍ່ໆ ເປັນຫຼັງສອງຊັ້ນ. ທາງລຸ່ມນີ້ອາດຈະເປັນເຮືອນຄ້າເຮືອນຂາຍ, ທາງເທິງອາດຈະເຮັດໃຫ້ບ່ອນເຈົ້າຂອງເຮືອນຢູ່. ແລ້ວມື້ຄືນນີ້ກຳລັງນອນຫຼັບ ກຳລັງນອນໄຫຼເດ້ ໃນຊ່ວງຊົ່ວໂມງນັ້ນ 10 ໂມງ 11 ໂມງນີ້ ທຸກຄົນກຳລັງຫຼັບໄຫຼ ແຕ່ໄຟເກີດໄໝ້. ມັນໄໝ້ຈາກຈຸດໃດບໍ່ຮູ້ ອາດຈະໃຕ້ຕາລ່າງທ່ານຜູ້ຊົມເນາະ. ສ່ວນໃຫຍ່ແລ້ວຈະເປັນຊັ້ນໜຶ່ງ ໄຟໄໝ້ເພາະສາເຫດອີ່ຫຍັງ? ຊັ້ນໜຶ່ງເປັນບ່ອນທີ່ຄົວຄົບຄົວກິນ ເຮືອນຄອບເຮືອນຄົວ ເປັນບ່ອນທີ່ໄວ້ທີວີ ເຄື່ອງສຽງອີ່ຫຍັງຕ່າງໆ ສຳມະປິເນາະ. ທາງເທິງນີ້ມີ ສ່ວນໃຫຍ່ກໍຈະມີແຕ່ຫ້ອງນອນ ແລະ ເຮືອນບາງຫຼັງກໍເຮັດບ່ອນຫິ້ງພອງຫິ້ງພະເນາະ. ບາງຄົນກໍ ສ່ວນໃຫຍ່ແລ້ວຄົນເຮົາເຮັດຫິ້ງພະຈະໃສ່ຊັ້ນລຸ່ມ ແຕ່ບາງຄົນກໍໃສ່ຊັ້ນເທິງ ແຕ່ສ່ວນໃຫຍ່ຈະໃສ່ຊັ້ນລຸ່ມ. ແລະ ເຮົາກໍສັນນິຖານໄປເນາະ ອາດຈະເກີດໄຟຟ້າລັດວົງຈອນອີກແລ້ວຫັ້ນແຫຼະ. ຄັນວ່າເກີດໄຟຟ້າລັດວົງຈອນ ມັນກໍເປັນຕາແລ້ວເດ້ບ້ານເຮົາ. ຄວນຈະພິຈາລະນາຕົນເອງໃນອັນໜ່ວຍງານໄຟຟ້າເນາະ ແລະ ລັດຖະບານກໍຄວນພິຈາລະນາຕົນເອງວ່າເປັນຫຍັງມັນຈຶ່ງໄຟຟ້າລັດວົງຈອນຕະຫຼອດ ຫຼືວ່າເຄື່ອງໃຊ້ໄຟຟ້າ ອຸປະກອນໃຊ້ໄຟຟ້າ ບໍ່ວ່າຈະເປັນກົງເຕີ ປັກໄຟ ກົງຕັກກົງເຕີອີ່ຫຍັງຕ່າງໆ ມັນບໍ່ໄດ້ຄຸນນະພາບຫຼືບໍ່? ຖ້າບໍ່ໄດ້ຄຸນນະພາບກໍຢ່າສູ່ເອົານຳເຂົ້າມາຂາຍຕິ. ຄົນທີ່ຮັບເຄາະເປັນປະຊາຊົນຕາດຳໆ, ຄົນທີ່ໄດ້ຜົນປະໂຫຍດຄືຜູ້ຂາຍ. ຄັນເທື່ອໜ້ານະ ຄວນຈະມີການກວດສອບຄືປະເທດໄທ ຫຼື ປະເທດອື່ນໆທີ່ເຂົາຈະເລີນ ໄຟຟ້າລັດວົງຈອນ ມັນລັດວົງຈອນມາຈາກຈຸດໃດ? ໄປກວດເບິ່ງ ມາຈາກປັກໄຟ ເຮົາໄປກວດເບິ່ງປັກໄຟໂຕນີ້ໄດ້ມາດຕະຖານບໍ່? ໄດ້ມາດຕະຖານຕາມທີ່ກະຊວງອະນຸຍາດບໍ່? ຕ່າງປະເທດມັນມີແນວນີ້ໃດ໋. ຖ້າກໍລະນີວ່າ ເຂົາເອີ້ນວ່າຫຍັງເກາະ ອັນເຊບຕີ້ຄັດຫັ້ນນະ ຖ້າໃຊ້ແລ້ວ ແລ້ວເປັນຫຍັງເຊບຕີ້ຄັດຈຶ່ງບໍ່ຕັດ ຄັນມັນມີການຊັອດ? ໄປກວດເບິ່ງ ໂອ້ ຖ້າວ່າເປັນນຳເຊບຕີ້ຄັດ ໄປໄໝ້ບໍລິສັດ ໄປໄໝ້ຫ້າງຮ້ານທີ່ຂາຍອຸປະກອນຕັດໄຟ. ມັນລົງເລິກຂະໜາດນີ້ ຖ້າເປັນຕ່າງປະເທດ. ແຕ່ວ່າບ້ານເຮົາຮູ້ລະ ແນວທາງການເຮັດວຽກເຮັດບໍ່ເປັນ ເຮັດບໍ່ໄດ້ ເຮົາຢ່າສູ່ໄປຫວັງເພິ່ງເຂົາ. ຄັນມາຫາເຂົາ ກໍເຈົ້າໜ້າທີ່ຕຳຫຼວດກໍໄປກວດວ່າໄຟຟ້າລັດວົງຈອນ ຈົບ. ບ້ານເຂົາຮູ້ ມັນລັດມາຈາກອັນໃດວົງຈອນ ລັດມາຈາກຈຸດໃດລັດວົງຈອນ ສາຍໄຟເປື່ອຍບໍ່ ເພາະຫຍັງສາຍໄຟຈຶ່ງເປື່ອຍແນ່ ຫຼືວ່າເປັນນຳບໍລິເວນກົງເຕີ ຫຼືວ່າຢູ່ບໍລິເວນກົງຕັກ ເຮົາເອີ້ນກົງຕັກ ບໍລິເວນທີ່ເຊື່ອມຕໍ່ຈາກໄຟແຮງສູງທາງດ້ານນອກ ຜ່ານເຂົ້າກົງເຕີ ແລ້ວກໍເຂົ້າມາໃສ່ກົງຕັກ ຢູ່ບໍລິເວນໃນເຮືອນ. ຄັນເຮືອນຍຸກສະໄໝນີ້ມັນຈະມີໂຕໝ່ອງຕໍ່ສາຍໄຟລຽນກັນເປັນແຖວຍາວຄາສອກນີ້ນະ. ຄັນໂຕນັ້ນນະຜິດພາດ ຫຼືບໍ່ໄດ້ມາດຕະຖານ ມັນກໍເກີດຊັອດໄດ້. ເຂົາລົງເລິກຂະໜາດນັ້ນ ຈັບຈຸດຫາຜູ້ຮັບຜິດຊອບ. ແຕ່ບ້ານເຮົາ ໄຟຟ້າລັດວົງຈອນ ໄຟຟ້າລັດວົງຈອນ ບໍ່ມີໃຜຮັບຜິດຊອບ ຈົບ ເທົ່ານັ້ນເນາະ. ອັນນີ້ກໍເປັນເຫດການຄັ້ງລ່າສຸດທີ່ເກີດຢູ່ໃນປະເທດລາວຂອງພວກເຮົາ ໄຟໄໝ້ອີກແລ້ວເນາະ ເສຍຫາຍເຮືອນສອງຊັ້ນ ລາຄານີ້ ໂອ້ ຂ້ອຍເບິ່ງແລ້ວ ບໍ່ຕ່ຳກວ່າ 3 ລ້ານບາດ ເຮືອນຫຼັງນີ້ເນາະ 3-4 ລ້ານບາດ ແຕ່ກໍຕ້ອງໄດ້ເສຍໄປ ບໍ່ໄດ້ຮັບການຊົດເຊີຍແມ້ແຕ່ໜ້ອຍດຽວ. ເອົາຊີວິດລອດກໍບຸນຫົວຫຼາຍແລ້ວເນາະ. ເອົາ ຄລິບນີ້ຝາກຝັງໄວ້ສ່ຳນີ້ ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ ບາຍບາຍ.